ຄົນຖາມວ່າສາວນິດນີ້ຢູ່ບ້ານກັບໃຜ ກໍຄືປັດຈຸບັນນີ້ແມ່ນສາວນິດຢູ່ບ້ານຄົນດຽວເນາະ ຢູ່ບ້ານຄົນດຽວ. ມື້ນີ້ກໍເອົານ້ອງປານ ນ້ອງປານລາວໃຕ້ມານອນນຳເນາະ ເນື່ອງຈາກວ່າບໍ່ກ້ານອນຄົນດຽວເນາະ ເພາະວ່າເຮົາກໍເປັນຜູ້ຍິງໂຕຄົນດຽວວ່າຊັ້ນຊະ. ຢູ່ເຮືອນນີ້ ເຮືອນພໍ່ແມ່ ເຮືອນດັ້ງເຮືອນເດີມວ່າຊັ້ນຊະ ເຮືອນມູນເຮືອນມັງ ເຮືອນພໍ່ເຮືອນແມ່ແຕ່ກີ້ແຕ່ກ່ອນເນາະ. ແລ້ວບັດນີ້ເປັນຫຍັງຈັ່ງວ່າຢູ່ຄົນດຽວແບບນີ້ ຄືບໍ່ໄປຢູ່ນຳພໍ່ນຳແມ່? ກໍເນື່ອງຈາກວ່າ ສະບາຍດີ ສະຫວັດດີທຸກຄົນ ມື້ນີ້ສາວນິດກຳລັງຊິເດີນທາງເມືອບ້ານເນາະ ເມືອກັບນ້ອງປານລາວໃຕ້. ກຳລັງຊິເດີນທາງເຂົ້າເມືອບ້ານແລ້ວ ສາວນິດຊິຖ່າຍບັນຍາກາດທາງໄປທາງມາໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນເດີ ວ່າຊິເປັນຈັ່ງໃດ. ເພາະວ່າສາວນິດບໍ່ກ້າຈັບກ້ອງເນາະ ເນື່ອງຈາກວ່າທາງມັນມື່ນທຸກຄົນ. ມື້ນີ້ຊິໃຫ້ສາວປານຈັບກ້ອງເນາະ. ເອົາ ໄປເບິ່ງຫົນທາງນຳກັນເດີ. ໜາວອະ ຈິບໍ່ຖ້ວມໝົດອະ ຄືໜາວອະ ໄປໄປ. ພວມຕົກປາ. ໂອ້ຍ ລະວັງເດີ ລະວັງເດີ ຄ່ອຍໆນະນ້ອງ. ໂອເຄ ບັດນີ້ກະມາຮອດເຮືອນແລ້ວເນາະ. ນີ້ເດີເຮືອນສາວນິດພາຊົມທຸກຄົນເນາະ. ໄຂປະຕູກ່ອນຄາວໜຶ່ງ. ເຮືອນກໍນີ້ແຫຼະທຸກຄົນ ບໍ່ມີຄົນຢູ່ ຄືເຮືອນຮ້າງ ຮ້າງຄືເຈົ້າຂອງຄລິບ ຮ້າງຄືເຈົ້າຂອງຄລິບອີ່ຫຼີເລີຍ. ອເຄ ຕອນນີ້ສາວນິດກະມາຮອດເຮືອນແລ້ວເນາະ ແລ້ວກະໄຕ້ຟືນໄຕ້ໄຟອີ່ຫຍັງຄັກແນ່ແລ້ວ. ນີ້ແຫຼະເນາະ ເຮືອນສາວນິດ ເຮືອນສາວນິດພາຊົມເດີທຸກຄົນເນາະ. ມື້ນີ້ກະເດີນທາງເຂົ້າມາແຕ່ນາເນາະ ເດີນທາງມາແຕ່ສວນເນາະ ເດີນທາງມາແຕ່ສວນ ແລ້ວກະເຂົ້າມາບ້ານນີ້ແຫຼະເນາະ ຖ່າຍໃຫ້ທຸກຄົນໄດ້ເບິ່ງ. ແລ້ວສຳລັບໄລຍະທາງເນາະ ຈາກບ້ານທີ່ສາວນິດຢູ່ນີ້ໄປຫາບ້ານສວນເນາະ ໄປຫາສວນ ໄປຫາບ້ານພໍ່ບ້ານແມ່ ກະຄືປະມານກິໂລແມັດກວ່າໆເນາະ ປະມານກິໂລແມັດກວ່າໆເດີທຸກຄົນ ປະມານນີ້ເນາະ. ແລ້ວສຳລັບການເດີນທາງຕັ້ງແຕ່ສວນເນາະ ຕັ້ງແຕ່ສວນມາຫາບ້ານນີ້ ນິດກະເດີນທາງແບບນີ້ທຸກໆມື້ເລີຍເດີທຸກຄົນ ທຸກໆມື້ເລີຍເນາະ. ຕອນເຊົ້າກະຄືຕື່ນເຊົ້າມາກະແມ່ນອອກໄປສວນເນາະ ໄປກິນເຂົ້າກິນນ້ຳ ເຮັດວຽກເຮັດງານອີ່ຫຍັງຢູ່ພຸ້ນແລ້ວເນາະ ຕອນແລງກິນເຂົ້າກິນນ້ຳແລ້ວ ຕອນແລງຈັ່ງເຂົ້າມານອນບ້ານ ແບບນີ້ທຸກໆມື້ທຸກຄົນ. ນິດທ່ຽວແບບນີ້ທຸກໆມື້ ເພາະວ່າກ່ອນໜ້ານີ້ນິດກະບໍ່ໄດ້ທ່ຽວແບບນີ້ເນາະ ເພາະວ່າກ່ອນໜ້ານີ້ນິດກະເຮັດງານປະຈຳເນາະ ເຮັດງານຢູ່ແຖວໃນຕົວເມືອງເນາະ. ແລ້ວບາດນີ້ຄືນິດອອກຈາກງານປະຈຳແລ້ວ ນິດມາຕັ້ງໜ້າຕັ້ງຕາເຮັດສວນເນາະ ແລ້ວປັດຈຸບັນນີ້ນິດກະເລີຍໄດ້ທ່ຽວເນາະ ໄດ້ທ່ຽວຈາກບ້ານມາສວນ ຈາກບ້ານໄປສວນ ແລະ ຈາກສວນມາບ້ານ. ກະຄືຢູ່ບ້ານນີ້ນິດອາໄສແຕ່ວ່າມານອນຊື່ໆເນາະທຸກຄົນເນາະ ແຕ່ວ່າບ່ອນເຮັດວຽກເຮັດງານອີ່ຫຍັງແມ່ນນິດເຮັດຢູ່ສວນພຸ້ນແຫຼະເນາະ ມີວຽກມີງານອີ່ຫຍັງແມ່ນເຮັດຢູ່ສວນ ຢູ່ກັບຄອບ ຢູ່ກັບຄົວຢູ່ສວນ. ແລ້ວຖ້າຖາມວ່າເປັນຫຍັງຕ້ອງມານອນຢູ່ບ້ານ ຄືບໍ່ພັກຢູ່ພຸ້ນເລີຍ ຄືບໍ່ພັກນຳພໍ່ນຳແມ່ເລີຍ ຢູ່ພຸ້ນເລີຍ ຄືເປັນຫຍັງຄືຕ້ອງມາທ່ຽວມານອນບ້ານ ກະຄື ໜຶ່ງເນາະ ສາວນິດກະບໍ່ຢາກປະເຮືອນໃຫ້ເປັນເຮືອນຮ້າງວ່າຊັ້ນຊະເນາະ ເພາະວ່າຖ້າເຮົາປະດົນກະຢ້ານວ່າຊິເປັນເຮືອນຮ້າງວ່າຊັ້ນຊະເນາະ. ນິດເອງກະບໍ່ຢາກປະແບບນັ້ນນະ ວ່າຊັ້ນຊະເນາະ ກະເລີຍໄດ້ທ່ຽວມານອນແບບນີ້ແຫຼະ. ບາງມື້ກະສາວນິດມານອນກັບໝູ່ ກັບນ້ອງປານບໍ ຫຼືວ່າກັບຫຼານບໍ ແລ້ວກະບາງມື້ກະມີພໍ່ມານອນເນາະ ແບບຊີ້ ປ່ຽນກັນເນາະ ເພື່ອບໍ່ຢາກປະໃຫ້ເປັນເຮືອນຮ້າງວ່າຊັ້ນຊະເນາະ. ຄົນຖາມວ່າສາວນິດນີ້ຢູ່ບ້ານກັບໃຜ ກະຄືປັດຈຸບັນນີ້ແມ່ນສາວນິດຢູ່ບ້ານຄົນດຽວເນາະ ຢູ່ບ້ານຄົນດຽວ. ມື້ນີ້ກະເອົານ້ອງປານ ນ້ອງປານລາວໃຕ້ມານອນນຳເນາະ ເນື່ອງຈາກວ່າບໍ່ກ້ານອນຄົນດຽວເນາະ ເພາະວ່າເຮົາກະເປັນຜູ້ຍິງໂຕຄົນດຽວວ່າຊັ້ນຊະ. ຢູ່ເຮືອນນີ້ ເຮືອນພໍ່ແມ່ ເຮືອນດັ້ງເຮືອນເດີມວ່າຊັ້ນຊະ ເຮືອນມູນເຮືອນມັງ ເຮືອນພໍ່ເຮືອນແມ່ແຕ່ກີ້ແຕ່ກ່ອນເນາະ. ແລ້ວບາດນີ້ເປັນຫຍັງຈັ່ງວ່າຢູ່ຄົນດຽວແບບນີ້ ຄືບໍ່ໄປຢູ່ນຳພໍ່ນຳແມ່ ກະເນື່ອງຈາກວ່າຄັນຊິບໍ່ຢູ່ເຮືອນຫຼັງນີ້ກະຢ້ານວ່າເປັນເຮືອນຮ້າງນະທຸກຄົນ ເພາະວ່າກ່ອນໜ້ານີ້ເນາະ ກ່ອນໜ້ານີ້ແມ່ນສາວນິດຢູ່ກັບນ້ອງໄຂ່ເນາະ ນ້ອງໄຂ່ຄຳ ຜູ້ທີ່ເສຍຊີວິດໄປຫວ່າງເດືອນ 4-5 ເດືອນທີ່ແລ້ວນີ້ແຫຼະເນາະ. ນ້ອງໄຂ່ຄຳທີ່ວ່າເສຍຊີວິດໄປຫວ່າງ 4-5 ເດືອນທີ່ແລ້ວນີ້ ແຕ່ກ່ອນສາວນິດກະຢູ່ກັບເພິ່ນເນາະ ຢູ່ນຳກັນກັບເພິ່ນ ແລ້ວບາດນີ້ເພິ່ນເສຍແລ້ວ ຄືແນວນີ້ນິດເອງກະບໍ່ກ້າຢູ່ຄົນດຽວເນາະ ບໍ່ກ້ານອນຄົນດຽວ. ບາງມື້ກະໃຫ້ພໍ່ມານອນ ແບບວ່າປ່ຽນກັນນະທຸກຄົນ. ບາງມື້ກະສາວນິດນອນຄົນດຽວແບບຊີ້ ຄົນດຽວສາວນິດບໍ່ນອນເນາະ ບໍ່ກ້າ. ບາງມື້ກະເອົາຫຼານມານອນນຳ ແຕ່ວ່າບາງມື້ກະເອົານ້ອງສາວມານອນນຳເນາະ ແລ້ວກະບາງມື້ກະໃຫ້ພໍ່ເຂົາມານອນນຳຫັ້ນນະທຸກຄົນເນາະ. ກະຢູ່ເຮືອນຫຼັງເກົ່າຂອງສາວນິດນີ້ແຫຼະເນາະ ເຮືອນທີ່ມີພີ່ FC ເພິ່ນຊ່ວຍແອ້ມຝາເຮືອນໃຫ້ເດ້ທຸກຄົນເດ້ເນາະ. ກ່ອນໜ້ານີ້ແມ່ນມີພີ່ FC ເພິ່ນແອ້ມຝາເຮືອນໃຫ້ເນາະ ກະຖືວ່າຮູ້ສຶກວ່າອຸ່ນໃຈ ແລ້ວກະປອດໄພ ມີຄວາມປອດໄພຫຼາຍຂຶ້ນເນາະ. ແຕ່ວ່າຕອນນີ້ເຮົາກະຫຼີກລ່ຽງບໍ່ໄດ້ວ່າຊັ້ນຊະເນາະ ຫຼີກລ່ຽງຜູ້ຄົນນີ້ແຫຼະເນາະ. ເລື່ອງສິ່ງອັນນັ້ນ ເລື່ອງຢ່າງອື່ນກະບໍ່ໄດ້ຄິດຢ້ານອີ່ຫຍັງຫຼາຍພໍປານນັ້ນ ແຕ່ວ່າຢ້ານແຕ່ຜູ້ຄົນນີ້ແຫຼະເນາະ ເພາະວ່າເຮົາກະເປັນຜູ້ຍິງໂຕຄົນດຽວແດ່ ແລະ ສອງກະຄືໂສດເນາະ ຜູ້ຍິງໂສດ ແລະ ຢູ່ຄົນດຽວແບບນີ້ມັນກະຮູ້ສຶກແບບເປັນຊິຢ້ານໆຫັ້ນນະ. ອີກຢ່າງກະມີຄົນເສຍອີກເນາະ ມີຄົນໃນເຮືອນເສຍອີກແບບນີ້ນະ ນິດເອງກະບໍ່ກ້ານອນຄົນດຽວເນາະ ກະຢ້ານຫຼາຍສິ່ງຫຼາຍຢ່າງແຫຼະເນາະ. ແຕ່ວ່າມື້ນີ້ພິເສດເນາະ ໄດ້ນ້ອງປານລາວໃຕ້ມານອນນຳ ນ້ອງສາວຂອງສາວນິດເນາະ ມານອນນຳນະ ປະມານນັ້ນນະທຸກຄົນ. ເນາະ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເດີ ກະສາວນິດກະພາພີ່ພານ້ອງມາເບິ່ງຫົນທາງການໄປການມານີ້ແຫຼະເນາະ. ຈັ່ງວ່າຊ່ວງນີ້ນິດກະບໍ່ຄ່ອຍໄດ້ໄປໃສ ບໍ່ຄ່ອຍໄດ້ເຮັດຫຍັງ ກະນີ້ແຫຼະ ຝົນຕົກເນາະ ຝົນຕົກທາງເປື້ອນ ການໄປການມາກະຫຍຸ້ງຍາກລຳບາກ ການຫາເງິນຫາຄຳກະຫຍຸ້ງຍາກລຳບາກເຊັ່ນດຽວກັນເນາະ. ແລ້ວກະນີ້ຝົນຫາກະຢຸດຕົກ ແລະ ທ້ອງຟ້າກຳລັງເລີ່ມໃສຂຶ້ນເນາະ ແດ ຕ່ບໍ່ແນ່ໃຈວ່າມື້ອື່ນ ຫຼື ຕອນແລງນີ້ຝົນຈະຕົກລົງມາອີກຫຼືບໍ່. ຖ້າວ່າຈັ່ງໃດແລ້ວນິດຈະມາອັບເດດສະຖານະການຕື່ມເດີ. ສຳລັບຄລິບນີ້ກະຂໍຈົບໄປພຽງເທົ່ານີ້ເນາະ. ຂໍຂອບໃຈ. ສະບາຍດີ ສະຫວັດດີຈ້າ. ບາຍບາຍ.